ຜົນການແຂ່ງຂັນກິລາກອບໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ປາກົດວ່າ ປະເພດບຸກຄົນຍິງ ສາຍມີແຕ້ມຕໍ່ ຫຼຽນຄຳແມ່ນນະຄອນຫຼວງວຽງຈັນ, ຫຼຽນເງິນແຂວງຈຳປາສັກ, ຫຼຽນທອງແຂວງຈຳປາສັກ. ທີມຍິງສາຍມີແຕ້ມຕໍ່ ຫຼຽນຄຳນະຄອນຫຼວງວຽງຈັນ, ຫຼຽນເງິນແຂວງອັດຕະປື, ຫຼຽນທອງແຂວງຜົ້ງສາລີ. ສາຍບໍ່ມີແຕ້ມຕໍ່ບຸກຄົນຍິງ ຫຼຽນຄຳແຂວງຫຼວງນ້ຳທາ, ຫຼຽນເງິນນະຄອນຫຼວງວຽງຈັນ, ຫຼຽນທອງແຂວງອັດຕະປື. ສາຍບໍ່ມີແຕ້ມຕໍ່ທີມຍິງ ຫຼຽນຄຳແຂວງຫຼວງນ້ຳທາ, ຫຼຽນເງິນແຂວງຈຳປາສັກ, ຫຼຽນທອງແຂວງເຊກອງ. ປະເພດຊາຍບຸກຄົນສາຍມີແຕ້ມຕໍ່ ຫຼຽນຄຳກະຊວງປ້ອງກັນຄວາມສະຫງົບ, ຫຼຽນເງິນນະຄອນຫຼວງວຽງຈັນ, ຫຼຽນທອງແຂວງຫຼວງນ້ຳທາ. ທີມຊາຍສາຍມີແຕ້ມຕໍ່ ຫຼຽນຄຳແຂວງໄຊຍະບູລີ, ຫຼຽນເງິນກະຊວງປ້ອງກັນຄວາມສະຫງົບ, ຫຼຽນທອງແຂວງອຸດົມໄຊ. ບຸກຄົນຊາຍສາຍບໍ່ມີແຕ້ມຕໍ່ ຫຼຽນຄຳນະຄອນຫຼວງວຽງຈັນ, ຫຼຽນເງິນແຂວງໄຊຍະບູລີ, ຫຼຽນທອງກະຊວງປ້ອງກັນປະເທດ. ທີມຊາຍສາຍບໍ່ມີແຕ້ມຕໍ່ ຫຼຽນຄຳນະຄອນຫຼວງວຽງຈັນ, ຫຼຽນເງິນແຂວງຫຼວງນ້ຳທາ, ຫຼຽນທອງກະຊວງປ້ອງກັນປະເທດ. ພິທີມອບຫຼຽນການແຂ່ງຂັນກິລາກອບໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ໄດ້ຈັດຂຶ້ນໃນວັນທີ 24 ພະຈິກ ທີ່ສະໜາມກິລາກອບລາວຄັນທຣີຄລັບ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ໂດຍໃຫ້ກຽດເຂົ້າຮ່ວມ ແລະ ມອບຫຼຽນລາງວັນຂອງທ່ານ ສຳລານ ພັນຄະວົງ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ພົນຈັດຕະວາ ທອງສະໄໝ ສຸກປະເສີດ ຫົວໜ້າກົມສູ້ຮົບ ກົມໃຫຍ່ເສນາທິການ, ຮອງຫົວໜ້າຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບ, ທ່ານ ກອງສີ ແສງມະນີ ປະທານສະຫະພັນກອບແຫ່ງຊາດລາວ, ທ່ານ ບຸນຍະວັດ ນິລະໄຊ ປະທານສະຫະພັນກອບນະຄອນຫຼວງວຽງຈັນ, ທ່ານ ສົມລີ ຫຼວງພະຈັນ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ. ການແຂ່ງຂັນກິລາກອບໃນນະຄອນຫຼວງວຽງຈັນເກມ 2025 ນີ້ ໄດ້ເລີ່ມມາແຕ່ວັນທີ 21 ພະຈິກຜ່ານມາ, ໂດຍມີພາກສ່ວນເຂົ້າຮ່ວມຈາກ 16 ແຂວງ ສາມກະຊວງຄື ນະຄອນຫຼວງວຽງຈັນ ເຈົ້າພາບ, ແຂວງຈຳປາສັກ, ເຊກອງ, ອັດຕະປື, ສາລະວັນ, ຄຳມ່ວນ, ສະຫວັນນະເຂດ, ຊຽງຂວາງ, ຫຼວງພະບາງ, ວຽງຈັນ, ຫຼວງນ້ຳທາ, ໄຊຍະບູລີ, ຜົ້ງສາລີ, ຫົວພັນ, ອຸດົມໄຊ, ໄຊສົມບູນ, ກະຊວງປ້ອງກັນຄວາມສະຫງົບ, ກະຊວງປ້ອງກັນປະເທດ, ກະຊວງອຸດສາຫະກຳ ແລະ ການຄ້າ. ມີ 19 ທີມ, ໃນນັ້ນມີນັກກິລາຊາຍ 76 ຄົນ, ຍິງແປດຄົນ, ລວມທັງໝົດ 94 ຄົນ, ຊິງໄຊແປດຫຼຽນຄຳ. ກິລາມວຍລາວ ຊິງຫຼຽນຄຳ ວັນທີ 24 ພະຈິກ 2025 ຢູ່ທີ່ໂຮງກາຍະສິນແຫ່ງຊາດ, ມີຫົວໜ້າພະແນກສຶກສາທິການ ແລະ ກິລາແຂວງນະຄອນຫຼວງວຽງຈັນ ພ້ອມດ້ວຍຄະນະນຳ, ຄູຝຶກ ແລະ ນັກກິລາມວຍບັນດາແຂວງເຂົ້າຮ່ວມ. ມວຍລາວແມ່ນກິລາປະເພດໜຶ່ງທີ່ຈັດໃຫ້ມີການແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຢູ່ນະຄອນຫຼວງວຽງຈັນ, ເຊິ່ງເລີ່ມແຂ່ງຂັນແຕ່ວັນທີ 21 ພະຈິກ ຮອດວັນທີ 24 ພະຈິກ 2025 ໄດ້ສຳເລັດການແຂ່ງຂັນ. ນະຄອນຫຼວງວຽງຈັນສາມາດຍາດໄດ້ໜຶ່ງຫຼຽນຄຳ ແລະ ສາມຫຼຽນທອງ, ໃນນັ້ນ ໜຶ່ງຫຼຽນຄຳລຸ້ນນ້ຳໜັກ 67 ກິໂລຊາຍ ທ້າວ ເພັດສະໝອນ ເກດນຸວົງ ແລະ ຫຼຽນທອງລຸ້ນນ້ຳໜັກ 57 ກິໂລຊາຍ ທ້າວ ພຸດທະຈັກ ບຸນມີໄຊ, ຫຼຽນທອງລຸ້ນນ້ຳໜັກ 48 ກິໂລຊາຍ ທ້າວ ພອນສະຫວັນ ເລືອງມີໄຊ, ຫຼຽນທອງລຸ້ນນ້ຳໜັກ 57 ກິໂລຊາຍ ທ້າວ ສຸດສາຄອນ ດວງພະຈັນ. ຫຼັງຈົບການແຂ່ງຂັນຊິງຫຼຽນຄຳ ກໍໄດ້ມີພິທີມອບຫຼຽນລາງວັນໃຫ້ນັກກິລາຢ່າງເປັນທາງການ, ໃຫ້ກຽດມອບໂດຍຄະນະຮັບຜິດຊອບຈັດການແຂ່ງກິລາໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025. ໜຸ່ມເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຮ່ວມກັບບັນດາຄູອາຈານໂຮງຮຽນພາຍໃນເມືອງ ຈັດພິທີຮັບເອົາມະຫາຊົນກ້າວໜ້າ ເຂົ້າເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວ, ເຍົາວະຊົນທັນວາ ແລະ ອະນຸຊົນທັນວາໃໝ່ປະຈຳປີ 2025 ເຊິ່ງຈັດຂຶ້ນໃນວັນທີ 21 ພະຈິກ ຢູ່ສຳນັກງານປົກຄອງເມືອງຫາດຊາຍຟອງ, ໂດຍມີທ່ານ ບົວໄສ ລຸນນະວົງສາ ປະທານກວດກາພັກລັດເມືອງຫາດຊາຍຟອງ, ຜູ້ຊີ້ນຳວຽກງານພັກ, ພະນັກງານ ແລະ ອົງການຈັດຕັ້ງມະຫາຊົນ, ທ່ານນາງ ວິຍະດາ ພົມພັນ ຮອງເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ, ທ່ານ ບຸນລ້ຽມ ແກ້ວດວງສີ ເລຂາຄະນະບໍລິຫານງານຊາວໜຸ່ມເມືອງຫາດຊາຍຟອງ. ໃນພິທີດັ່ງກ່າວ, ຄະນະນຳເມືອງກໍໄດ້ນຳພາສະມາຊິກຊາວໜຸ່ມເຍົາວະຊົນ ແລະ ອະນຸຊົນທັນວາ ເຂົ້າຮ່ວມໃນພິທີວາງກະຕ່າດອກໄມ້ ຢູ່ຕໍ່ໜ້າຮູບປັ້ນອະນຸສອນຂອງປະທານໄກສອນ ພົມວິຫານ ເພື່ອເປັນການລຳລຶກລະນຶກເຖິງຄຸນງາມຄວາມດີ, ສະແດງຄວາມກະຕັນຍູຮູ້ບຸນຄຸນຕໍ່ທ່ານຜູ້ນຳທີ່ເສຍສະຫຼະເພື່ອປະເທດຊາດ. ໃນພິທີຍັງໄດ້ຜ່ານຂໍ້ຕົກລົງຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ເມືອງຫາດຊາຍຟອງ ວ່າດ້ວຍການອະນຸມັດຮັບເອົາມະຫາຊົນກ້າວໜ້າ ເຂົ້າເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວ, ເຍົາວະຊົນທັນວາ ແລະ ອະນຸຊົນທັນວາໃໝ່, ໂດຍອີງໃສ່ກົດລະບຽບຂອງຄະນະຊາວໜຸ່ມ ແລະ ກົດລະບຽບຂອງການຈັດຕັ້ງເຍົາວະຊົນ, ການສະເໜີຂອງຄະນະຮັບຜິດຊອບວຽກງານຊາວໜຸ່ມເຍົາວະຊົນທັນວາ ແລະ ອະນຸຊົນໃນຈຳນວນ 36 ໂຮງຮຽນຂອງເມືອງຫາດຊາຍຟອງ, ເລຂາຄະນະບໍລິຫານງານຊາວໜຸ່ມເມືອງຫາດຊາຍຟອງ ຕົກລົງເຫັນດີອະນຸມັດຮັບເອົາມະຫາຊົນກ້າວໜ້າ ເຂົ້າເປັນສະມາຊິກຊາວໜຸ່ມເຍົາວະຊົນທັນວາ ແລະ ອະນຸຊົນ ໃນຈຳນວນທັງໝົດ 2,997 ຄົນ. ໃນນັ້ນມີມະຫາຊົນກ້າວໜ້າເຂົ້າເປັນສະມາຊິກຊາວໜຸ່ມ ຈຳນວນ 662 ຄົນ, ມະຫາຊົນກ້າວໜ້າເຂົ້າເປັນສະມາຊິກເຍົາວະຊົນທັນວາຈຳນວນ 1,196 ຄົນ ແລະ ມະຫາຊົນກ້າວໜ້າເປັນສະມາຊິກອະນຸຊົນຈຳນວນ 1,139 ຄົນ. ພ້ອມນີ້ ທ່ານ ບົວໄຊ ລຸນນະວົງສາ ກໍໄດ້ໂອ້ລົມ ແລະ ສະແດງຄວາມຍ້ອງຍໍຊົມເຊີຍຕໍ່ມະຫາຊົນກ້າວໜ້າ ທີ່ໄດ້ຮັບເຂົ້າເປັນສະມາຊິກຊາວໜຸ່ມເຍົາວະຊົນທັນວາ ແລະ ອະນຸຊົນໃໝ່ປີ 2025 ແລະ ຈົ່ງໄດ້ພ້ອມກັນຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ ໃຫ້ກາຍເປັນນັກຮຽນດີຮຽນເກັ່ງ, ເປັນຄົນຄ້ຳຮູ້ຂອງຄອບຄົວ, ເປັນຄົນດີຂອງສັງຄົມ ແລະ ກາຍເປັນໜໍ່ແໜງອະນາຄົດຂອງຊາດ ເພື່ອປະກອບສ່ວນເຂົ້າໃນການພັດທະນານະຄອນຫຼວງວຽງຈັນ ກໍຄືເມືອງຫາດຊາຍຟອງໃນຕໍ່ໜ້າ ໃຫ້ມີຄວາມສີວິໄລ ແລະ ທັນສະໄໝ. ພ້ອມກັນນັ້ນ, ຊາວໜຸ່ມເຍົາວະຊົນ ແລະ ອະນຸຊົນໃໝ່ ຈົ່ງພ້ອມກັນເອົາໃຈໃສ່ປະຕິບັດໃຫ້ໄດ້ເນື້ອໃນຂໍ້ແຂ່ງຂັນສີ່ບຸກຂອງຊາວໜຸ່ມ ແລະ ຄຳສອນຂອງທ່ານຜູ້ນຳ ຫົກຮັກສາມຊັງ ຄື ຮັກປະເທດຊາດ, ຮັກທ່ານຜູ້ນຳ, ຮັກການຮຽນ, ຮັກການອອກແຮງງານ, ຮັກຄວາມສະອາດ, ຮັກຄວາມສາມັກຄີ ແລະ ຊັງຄວາມກຽດຄ້ານ, ຊັງຄວາມເປື້ອນເປິ, ຊັງສັດຕູຂອງຊາດ ແລະ ທີ່ສຳຄັນແມ່ນຕ້ອງເອົາໃຈໃສ່ປະຕິບັດໃຫ້ໄດ້ເນື້ອໃນຂໍ້ແຂ່ງຂັນສາມດີສີ່ຮູ້ຂອງເຍົາວະຊົນທັນວາ. ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍຄະນະ ໄດ້ລົງຕິດຕາມສະພາບດິນຊຸດຕົວທີ່ເຂດຂຸດຄົ້ນເກືອໂປຕາດຂອງບໍລິສັດຍຸຍຢວນ ເກືອໂປຕາດອຸດົມສົມບູນຈຳກັດ ບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ ເພື່ອຕິດຕາມສະພາບ ແລະ ຊຸກຍູ້ການແກ້ໄຂບັນຫາດັ່ງກ່າວ. ໃນການລົງຕິດຕາມຄັ້ງນີ້ປະກອບມີ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ປະທານອົງການປົກຄອງເມືອງໄຊທານີ, ສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ, ກົມທໍລະນີສາດ ແລະ ແຮ່ທາດ ແລະ ພະນັກງານວິຊາການກ່ຽວຂ້ອງ, ອຳນາດການປົກຄອງບ້ານທົ່ງມັ່ງ ແລະ ບໍລິສັດເຂົ້າຮ່ວມ. ທ່ານ ບຸນຍົງ ສີດາວົງ ຫົວໜ້າກົມທໍລະນີສາດ ແລະ ບໍ່ແຮ່ ກະຊວງອຸດສາຫະກຳ ແລະ ການຄ້າ ໄດ້ກ່າວວ່າ ໂຄງການດັ່ງກ່າວໄດ້ເຊັນສັນຍາໃນວັນທີ 29 ພະຈິກ 2004 ໃນເນື້ອທີ່ 7,800 ເຮັກຕາ, ເຊິ່ງໄດ້ແບ່ງອອກເປັນສອງເຂດ, ເຂດທີໜຶ່ງມີເນື້ອທີ່ 3,000 ເຮັກຕາ, ເອີ້ນຊື່ວ່າເຂດນາຕານ ແລະ ເຂດທີສອງມີເນື້ອທີ່ 4,800 ເຮັກຕາ, ເອີ້ນວ່າເຂດທົ່ງມັ່ງ. ອາຍຸສັນຍາທັງໝົດແມ່ນ 30 ປີ. ກ່ຽວກັບເຫດການດິນຍຸບ, ດິນແຕກຕົວໃນໄລຍະເດືອນພຶດສະພາຂອງປີນີ້, ມາຮອດປັດຈຸບັນສະຫຼຸບໄດ້ທັງໝົດເກີດຂຶ້ນສີ່ຄັ້ງ, ເຊິ່ງຄັ້ງທີໜຶ່ງຢູ່ຈຸດທີໜຶ່ງມີສະພາບດິນແຕກຕົວຍາວ 70 ແມັດ, ເກີດຂຶ້ນໃນວັນທີ 4 ພຶດສະພາ 2025 ມີຜົນກະທົບຕໍ່ເນື້ອທີ່ດິນ, ໜອງປາ, ຟາມໄກ່, ເຮືອນປະຊາຊົນ, ພື້ນແຕກ. ສຳລັບຄັ້ງທີໜຶ່ງເກີດຂຶ້ນຢູ່ສອງຈຸດຄື ຈຸດທີສອງຢູ່ກາງທົ່ງນາ, ລັກສະນະໜ້າດິນໄຮ່ນາອຽງລົງ, ບໍ່ເຖິງກັບວ່າເປັນຫຼຸມ. ຈຸດທີສອງແມ່ນວັນທີ 14 ກັນຍາ, ມີລັກສະນະດິນຊຸດໂຕລົງເປັນຫຼຸມກວ້າງ 10 ແມັດ, ເລິກ 3.5 ແມັດ. ຈຸດທີສາມເກີດຂຶ້ນໃນວັນທີ 23 ຕຸລາ 2025 ມີຂະໜາດຄ້າຍກັບຈຸດທີສອງ, ລັກສະນະການເກີດຄວາມກວ້າງ 10 ແມັດ, ເລິກປະມານ 5 ແມັດ. ຈຸດທີສີ່ເກີດຊ້ຳຈາກຈຸດທີສາມ ເພາະວ່າຫຼັງຈາກຖົມແລ້ວ 6 ວັນ ກໍຄືວັນທີ 30 ຕຸລາ ກໍຍຸບຊ້ຳລົງໄປຕື່ມ, ມີຂະໜາດ 8 ແມັດ ແລະ ເລິກ 5 ແມັດ. ທ່ານ ສິນລະປະກອນ ພົມມະໄຊສີ ປະທານຄະນະກຳມະການປົກຄອງເມືອງໄຊທານີ ໄດ້ກ່າວມີຄຳເຫັນວ່າ ຜ່ານການລົງເຮັດວຽກກັບພາກສ່ວນທີ່ກ່ຽວຂ້ອງ ແລະ ອຳນາດການປົກຄອງບ້ານ ແລະ ປະຊາຊົນ ເຫັນວ່າດິນທີ່ຊຸດຕົວມີເນື້ອທີ່ທັງໝົດ 120,000 ຕາແມັດ, ມີປະຊາຊົນໄດ້ຮັບຜົນກະທົບ 29 ຄອບຄົວ, ພ້ອມນັ້ນຍັງມີເນື້ອທີ່ຄວາມສ່ຽງບໍລິເວນໃກ້ຄຽງອີກ 350,000 ຕາແມັດ. ພາຍຫຼັງສົມທົບກັບ 19 ຄອບຄົວ ແລະ ພາກສ່ວນທີ່ກ່ຽວຂ້ອງຫາລື ເຫັນວ່າກຳນົດໄດ້ຫຼັກການຊົດເຊີຍເບື້ອງຕົ້ນສອງຫຼັກການຄື ເຂດທີ່ດິນຊຸດຕົວປະຊາຊົນຈະຂາຍ ແລະ ບໍລິສັດເຫັນດີຊື້ເຂດດິນຊຸດຕົວ. ຫຼັກການທີສອງ ດິນທີ່ເຈື່ອນ ຫຼື ມີຄວາມສ່ຽງ ຈະເຮັດໃນຮູບແບບການເຊົ່າເປັນໄລຍະ, ເຊິ່ງຈະໄດ້ເຮັດວຽກງານຮ່ວມກັນໃນລາຍລະອຽດຕື່ມ. ຈາກນັ້ນຜູ້ເຂົ້າຮ່ວມກໍໄດ້ຍົກຫຼາຍບັນຫາຂຶ້ນແລກປ່ຽນປຶກສາຫາ ລືກັນ ເພື່ອສ້າງຄວາມເຂົ້າໃຈເປັນເອກະພາບ ແລະ ກຳນົດແຜນເຮັດວຽກງານຮ່ວມກັນ ໃນການລົງເຮັດວຽກ ແລະ ຕິດຕາມຕົວຈິງ. ປັດຈຸບັນບໍລິສັດໄດ້ວ່າຈ້າງບໍລິສັດທີ່ປຶກສາມາຢັ້ງຢືນທາງທໍລະນີຟີຊິກ ຢູ່ພື້ນທີ່ດິນວ່າມີການປ່ຽນແປງຄືແນວໃດ, ຊອກຫາຂໍ້ມູນທາງວິທະຍາສາດ ເພື່ອກຳນົດມາດຕະການປ້ອງກັນບໍ່ໃຫ້ເກີດຂຶ້ນອີກ ແລະ ເປັນຂໍ້ມູນຊີ້ແຈງໃຫ້ສັງຄົມຮັບຊາບ. ໃນການລົງຕິດຕາມຄັ້ງນີ້, ທ່ານ ມະໄລທອງ ກົມມະສິດ ໄດ້ກ່າວວ່າ, ພາຍຫຼັງໄດ້ລົງຕິດຕາມກວດກາສະພາບຕົວຈິງ ແລະ ຂໍເອກະພາບບັນດາຄຳເຫັນນຳ ຂະນະທີ່ລົງມາໃນຄັ້ງນີ້, ໂດຍສະເພາະແມ່ນໃຫ້ກົມທໍລະນີສາດ ແລະ ບໍ່ແຮ່ ສົມທົບກັບພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ສະພາປະຊາຊົນນະຄອນຫຼວງວຽງຈັນ, ສະພາແຫ່ງຊາດ, ອຳນາດການປົກຄອງເມືອງ ແລະ ບໍລິສັດ ໃຫ້ລົງຕິດຕາມຢ່າງໃກ້ຊິດ, ມີຄວາມເປັນເອກະພາບກັນໃນການແກ້ໄຂບັນຫາເພື່ອຫຼຸດຜ່ອນຜົນກະທົບ, ມີມາດຕະການເພີ່ມເຕີມຕິດຕາມເຂດທີ່ອາດມີການລາມໄປ. ສຳລັບເຂດທີ່ມີຄວາມສ່ຽງ, ປະຊາຊົນຍຸຕິກິດຈະກຳກ່ອນ, ພ້ອມນັ້ນໃຫ້ກວດເບິ່ງລາຍຮັບທີ່ປະຊາຊົນສູນເສຍຈາກການຜະລິດມີເທົ່າໃດ ແລະ ຈະຫາກິດຈະກຳໃດມາທົດແທນ ຫຼື ຊົດເຊີຍໃຫ້ປະຊາຊົນ. ໃນໄລຍະທີ່ລໍຖ້າຊ່ຽວຊານເອກະລາດຈາກປະເທດເຢຍລະມັນ ທີ່ຈະມາຊ່ວຍເກັບກຳຂໍ້ມູນເອົາໄປສຶກສາກວດກາຄືນທາງດ້ານເຕັກນິກ ແລະ ມີຄຳແນະນຳໃຫ້ກັບພວກເຮົານັ້ນ, ຄິດວ່າຈະນຳໃຊ້ກົນໄກຂອງຄະນະທີ່ລົງໄປແກ້ໄຂນີ້ ໂດຍກົມທໍລະນີສາດ ແລະ ແຮ່ທາດ ສົມທົບກັບພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ສະພາແຫ່ງຊາດ, ສະພາປະຊາຊົນນະຄອນຫຼວງວຽງຈັນ ແລະ ອຳນາດການປົກຄອງເມືອງ. ຖ້າມີບັນຫາໃດທີ່ພວກເຮົາຄວນຈະດຳເນີນການຕື່ມ, ກໍຍິນດີຮັບເອົາບັນຫາ ແລະ ພ້ອມເປັນໃຈກາງປະສານງານ, ລາຍງານບັນຫານີ້ໂດຍກົງເພື່ອມາຄົ້ນຄວ້າ ແລະ ຫາວິທີແກ້ໄຂໃນຂັ້ນຕໍ່ໄປ. ການແຂ່ງຂັນກິລາເພາະກາຍໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ເລີ່ມການແຂ່ງຂັນໃນວັນທີ 24 ພະຈິກ 2025 ຢູ່ທີ່ສູນການຄ້າວຽງຈັນເຊັນເຕີ ໂດຍການເຂົ້າຮ່ວມຂອງທ່ານ ມະໄລທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທັງເປັນປະທານສະຫະພັນກິລາເພາະກາຍແຫ່ງປະເທດລາວ, ມີປະທານສະຫະພັນເພາະກາຍນະຄອນຫຼວງວຽງຈັນ, ພາກສ່ວນທີ່ກ່ຽວຂ້ອງ, ບັນດາຄະນະນຳ, ຄູຝຶກ ພ້ອມດ້ວຍນັກກິລາເຂົ້າຮ່ວມ. ການແຂ່ງຂັນກິລາເພາະກາຍໃນຄັ້ງນີ້ໄດ້ແບ່ງອອກເປັນເຈັດລາຍການຄື ຮຸ່ນການແຂ່ງຂັນເພາະກາຍຊາຍ ນ້ຳໜັກບໍ່ເກີນ 65 ກິໂລ ແລະ ນ້ຳໜັກບໍ່ເກີນ 75 ກິໂລ, ຊາຍຮຸ່ນງາມ ອາຍຸບໍ່ເກີນ 21 ປີ, ຊາຍຮຸ່ນງາມຄວາມສູງບໍ່ເກີນ 165 ຊັງຕີແມັດ, ຊາຍຮຸ່ນງາມຄວາມສູງບໍ່ເກີນ 170 ຊັງຕີແມັດ, ຊາຍຮຸ່ນງາມຄວາມສູງເກີນ 170 ຊັງຕີແມັດ ແລະ ແມ່ຍິງຮຸ່ນງາມບໍ່ຈຳກັດ. ຜ່ານການແຂ່ງຂັນແຕ່ລະລາຍການເຫັນວ່າ ຮຸ່ນການແຂ່ງຂັນເພາະກາຍຊາຍນ້ຳໜັກບໍ່ເກີນ 65 ກິໂລ, ຫຼຽນຄຳແມ່ນແຂວງອຸດົມໄຊ, ຫຼຽນເງິນແຂວງສະຫວັນນະເຂດ, ຫຼຽນທອງແຂວງວຽງຈັນ. ເພາະກາຍຊາຍນ້ຳໜັກບໍ່ເກີນ 75 ກິໂລ, ຫຼຽນຄຳແມ່ນນະຄອນຫຼວງວຽງຈັນ, ຫຼຽນເງິນສະຫວັນນະເຂດ ແລະ ຫຼຽນທອງແມ່ນນະຄອນຫຼວງວຽງຈັນ. ຊາຍຮຸ່ນງາມອາຍຸບໍ່ເກີນ 21 ປີ, ຫຼຽນຄຳແມ່ນແຂວງສະຫວັນນະເຂດ, ຫຼຽນເງິນຈຳປາສັກ ແລະ ຫຼຽນທອງແດງແມ່ນແຂວງບໍລິຄຳໄຊ. ຊາຍຮຸ່ນງາມຄວາມສູງບໍ່ເກີນ 165 ຊັງຕີແມັດ, ຫຼຽນຄຳແມ່ນແຂວງໄຊຍະບູລີ, ຫຼຽນເງິນແມ່ນນະຄອນຫຼວງວຽງຈັນ, ຫຼຽນທອງແມ່ນບໍລິຄຳໄຊ. ຊາຍຮຸ່ນງາມຄວາມສູງບໍ່ເກີນ 170 ຊັງຕີແມັດ, ຫຼຽນຄຳແມ່ນກະຊວງອຸດສາຫະກຳ ແລະ ການຄ້າ, ຫຼຽນເງິນນະຄອນຫຼວງວຽງຈັນ, ຫຼຽນທອງແມ່ນຈຳປາສັກ. ຊາຍຮຸ່ນງາມຄວາມສູງເກີນ 170 ຊັງຕີແມັດ, ຫຼຽນຄຳກະຊວງອຸດສາຫະກຳ ແລະ ການຄ້າ, ຫຼຽນເງິນກະຊວງອຸດສາຫະກຳ ແລະ ການຄ້າ, ຫຼຽນທອງແມ່ນນະຄອນຫຼວງວຽງຈັນ. ສ່ວນແມ່ຍິງຮຸ່ນງາມບໍ່ຈຳກັດ, ຫຼຽນຄຳນະຄອນຫຼວງວຽງຈັນ, ຫຼຽນເງິນກະຊວງອຸດສາຫະກຳ ແລະ ການຄ້າ ແລະ ຫຼຽນທອງແດງແມ່ນແຂວງຈຳປາສັກ. ການແຂ່ງຂັນໄດ້ເລີ່ມດຳເນີນໃນວັນທີ 20 ພະຈິກ 2025 ທີ່ສະໜາມແຂ່ງຂັນບຶງທາດຫຼວງ ນະຄອນຫຼວງວຽງຈັນ. ຄະນະນຳຂອງແຂວງບໍລິຄຳໄຊ ໃຫ້ກຽດເຂົ້າຊົມການແຂ່ງຂັນໃນຄັ້ງນີ້ ມີທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ, ຕະຫຼອດຮອດຄະນະນຳ, ຄູຝຶກ, ນັກກິລາ ແລະ ມວນຊົນເຂົ້າຮ່ວມຮັບຊົມ. ສຳລັບງານແຂ່ງຂັນເຮືອຊ່ວງໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ໃນຄັ້ງນີ້, ແຂວງບໍລິຄຳໄຊໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນສີ່ປະເພດຄື ລຸ້ນ 12 ສີພາຍຊາຍ, ລຸ້ນ 22 ສີພາຍຊາຍ ໄລຍະແຂ່ງຂັນ 250 ແມັດ ແລະ ລຸ້ນ 12 ສີພາຍຊາຍ, ລຸ້ນ 22 ສີພາຍຊາຍ ໄລຍະແຂ່ງຂັນ 500 ແມັດ. ຜົນການແຂ່ງຂັນໄລຍະ 250 ແມັດ ປະເພດ 12 ສີພາຍຍິງ, ອັນດັບທີໜຶ່ງໄດ້ແກ່ນະຄອນຫຼວງວຽງຈັນ, ອັນດັບທີສອງແຂວງສະຫວັນນະເຂດ, 22 ສີພາຍຍິງ ອັນດັບທີໜຶ່ງແຂວງວຽງຈັນ, ອັນດັບທີສອງແຂວງສະຫວັນນະເຂດ. ສ່ວນໄລຍະແຂ່ງຂັນ 500 ແມັດ ປະເພດ 12 ສີພາຍຍິງ ອັນດັບທີ 1 ນະຄອນຫຼວງວຽງຈັນ, ອັນດັບທີ 2 ແຂວງວຽງຈັນ ແລະ ປະເພດ 22 ສີພາຍຍິງ ອັນດັບທີ 1 ແຂວງສະຫວັນນະເຂດ, ອັນດັບທີ 2 ແຂວງວຽງຈັນ. ໄລຍະແຂ່ງຂັນ 250 ແມັດ ປະເພດ 12 ສີພາຍຊາຍ ອັນດັບທີ 1 ແຂວງຄຳມ່ວນ, ອັນດັບທີ 2 ແຂວງສະຫວັນນະເຂດ, ອັນດັບທີ 3 ແຂວງຫຼວງພະບາງ. ປະເພດ 22 ສີພາຍຊາຍ ອັນດັບທີ 1 ນະຄອນຫຼວງວຽງຈັນ, ອັນດັບ 2 ບໍລິຄຳໄຊ ແລະ ອັນດັບ 3 ແຂວງອັດຕະປື. ສ່ວນໄລຍະການແຂ່ງຂັນ 500 ແມັດ ປະເພດ 12 ສີພາຍ ອັນດັບທີ 1 ແຂວງຄຳມ່ວນ, ອັນດັບ 2 ແຂວງສະຫວັນນະເຂດ, ອັນດັບ 3 ແຂວງບໍລິຄຳໄຊ ແລະ ປະເພດ 22 ສີພາຍຊາຍ ອັນດັບທີ 1 ແຂວງບໍລິຄຳໄຊ, ອັນດັບທີ 2 ນະຄອນຫຼວງວຽງຈັນ ແລະ ອັນດັບ 3 ແຂວງອັດຕະປື. ປັດຈຸບັນແຂວງບໍລິຄຳໄຊໄດ້ຫຼຽນທັງໝົດ 31 ຫຼຽນ, ໃນນີ້ຫຼຽນຄຳຫົກຫຼຽນ, ຫຼຽນເງິນເກົ້າຫຼຽນ ແລະ ຫຼຽນທອງ 16 ຫຼຽນ, ຫຍັບຂຶ້ນຈາກອັນດັບທີ 12 ຂຶ້ນມາຢູ່ອັນ ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ຈັດຂຶ້ນໃນລະຫວ່າງວັນທີ 15 ຫາ 25 ພະຈິກ 2025 ສຳເລັດລົງເປັນທີ່ຮຽບຮ້ອຍ, ເຊິ່ງໄດ້ທຳການແຂ່ງຂັນກິລາທີ່ກຳນົດໃນການແຂ່ງຂັນທັງໝົດ 33 ປະເພດກິລາ, ໂດຍຫຼັງຈາກແຂ່ງຂັນສຳເລັດ, ນະຄອນຫຼວງວຽງຈັນເຈົ້າພາບສາມາດຊິງຄວາມເປັນໜຶ່ງໄດ້ສຳເລັດ, ຄວ້າຫຼຽນລາງວັນໄດ້ຫຼາຍກວ່າໝູ່, ເປັນເຈົ້າຫຼຽນຄຳໃນງານຄັ້ງນີ້ ດ້ວຍການຄວ້າຫຼຽນ 109 ຫຼຽນຄຳ, 91 ຫຼຽນເງິນ ແລະ 119 ຫຼຽນທອງ, ລວມ 319 ຫຼຽນ. ອັນດັບທີສອງ ແມ່ນກະຊວງປ້ອງກັນຊາດ ຄວ້າ 68 ຫຼຽນຄຳ, 43 ຫຼຽນເງິນ ແລະ 57 ຫຼຽນທອງ, ລວມ 168 ຫຼຽນ. ອັນດັບທີສາມ ແມ່ນແຂວງຄຳມ່ວນ ມີ 56 ຫຼຽນຄຳ, 41 ຫຼຽນເງິນ ແລະ 77 ຫຼຽນທອງ, ລວມ 174 ຫຼຽນ. ອັນດັບທີສີ່ ແມ່ນແຂວງສະຫວັນນະເຂດ ຄວ້າໄດ້ 41 ຫຼຽນຄຳ, 55 ຫຼຽນເງິນ ແລະ 54 ຫຼຽນທອງ, ລວມ 150 ຫຼຽນ ແລະ ອັນດັບທີຫ້າ ແມ່ນແຂວງຈຳປາສັກ ຄວ້າໄດ້ 28 ຫຼຽນຄຳ, 45 ຫຼຽນເງິນ ແລະ 54 ຫຼຽນທອງ, ລວມໜຶ່ງ. ງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ປິດລົງດ້ວຍຜົນສຳເລັດອັນສະຫງ່າງາມ ໃນຕອນແລງຂອງວັນທີ 25 ພະຈິກ 2025 ທີ່ສະໜາມກິລາແຫ່ງຊາດຫຼັກ 16 ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ, ມີທ່ານ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທັງເປັນປະທານຮ່ວມຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ພ້ອມດ້ວຍບັນດາການນຳພັກລັດ, ແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດ, ຄູຝຶກ, ນັກກິລາ ແລະ ມວນຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີສຳຄັນນີ້, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ລາຍງານຜົນສຳເລັດຂອງການແຂ່ງຂັນວ່າ, ນະຄອນຫຼວງວຽງຈັນເກມ 2025 ໄດ້ເລີ່ມການແຂ່ງຂັນມາແຕ່ວັນທີ 9 ພະຈິກ 2025 ເປັນຕົ້ນມາ ແລະ ມາຮອດຄ່ຳຄືນວັນທີ 25 ພະຈິກ 2025 ນີ້ ໄດ້ປິດລົງຢ່າງເປັນທາງການດ້ວຍຜົນສຳເລັດອັນຈົບງາມ, ເຊິ່ງງານມະຫະກຳກິລາແຫ່ງຊາດຄັ້ງນີ້ ໄດ້ສ້າງຄວາມສາມັກຄີ, ມິດຕະພາບ, ຄວາມເບີກບານມ່ວນຊື່ນໃຫ້ແກ່ປະຊາຊົນບັນດາເຜົ່າ, ທັງເປັນການປຸກລະດົມຈິດໃຈຂອງປວງຊົນລາວ ກໍຄືຊາວນະຄອນຫຼວງວຽງຈັນ ໃນການສ້າງຂະບວນການຮອບດ້ານ ເພື່ອກຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີທີ່ຈະມາເຖິງນີ້, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ຕິດພັນກັບການສະຫຼຸບ ແລະ ຍ້ອງຍໍການປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາ. ງານມະຫະກຳກິລາຄັ້ງນີ້ ແມ່ນເປັນຂີດໝາຍແຫ່ງມະຫາສາມັກຄີຂອງປວງຊົນລາວ, ເຊິ່ງມັນສະແດງອອກທີ່ບັນດາແຂວງ ແລະ ກະຊວງທີ່ໄດ້ສົ່ງຄະນະນຳ, ຄູຝຶກ ແລະ ນັກກິລາ ເຂົ້າຮ່ວມທັງໝົດ 9,495 ຄົນ, ກໍຄືການເຂົ້າຮ່ວມຊົມ, ຮ່ວມເຊຍ, ຮ່ວມພິທີເປີດ ແລະ ຮ່ວມພິທີປິດ, ມີມວນຊົນເຂົ້າຮ່ວມຢ່າງຫຼວງຫຼາຍ. ການຈັດການແຂ່ງຂັນນະຄອນຫຼວງວຽງຈັນເກມ 2025 ຄັ້ງນີ້ ໄດ້ຈັດແຂ່ງຂັນໃນ 33 ປະເພດກິລາ, ຊິງຫຼຽນທັງໝົດ 1,563 ຫຼຽນ, ໃນນີ້ຫຼຽນຄຳ 422 ຫຼຽນ, ຫຼຽນເງິນ 425 ຫຼຽນ ແລະ ຫຼຽນທອງ 631 ຫຼຽນ. ມີ 21 ພາກສ່ວນເຂົ້າຮ່ວມມາຈາກສາມກະຊວງ, ນະຄອນຫຼວງວຽງຈັນ ແລະ 17 ແຂວງໃນທົ່ວປະເທດ, ເຊິ່ງແຕ່ລະພາກສ່ວນກໍລ້ວນແລ້ວແຕ່ມີໄຊຊະນະ, ສາມາດຍາດໄດ້ຫຼຽນຄຳ, ກໍຄືຫຼຽນປະເພດຕ່າງໆ, ເຊິ່ງສະແດງ ດງເຖິງການຍົກລະດັບພັດທະນາກິລາຂອງແຕ່ລະພາກສ່ວນ ແລະ ແມ່ນຜົນງານປະກອບສ່ວນໃຫ້ແກ່ການແຂ່ງຂັນກິລາໃນຄັ້ງນີ້ ເຕັມໄປດ້ວຍບັນຍາກາດທີ່ຮັບປະກັນໄດ້ຕາມຄຳຂວັນທຸກປະການ, ໂດຍເຈົ້າຫຼຽນຄຳໃນງານມະຫະກຳກິລາແຫ່ງຊາດຄັ້ງນີ້ ກໍຄືນະຄອນຫຼວງວຽງຈັນຍາດໄດ້ 109 ຫຼຽນຄຳ, 91 ຫຼຽນເງິນ ແລະ 119 ຫຼຽນທອງ, ລວມທັງໝົດ 319 ຫຼຽນ. ອັນດັບທີສອງໄດ້ແກ່ກະຊວງປ້ອງກັນປະເທດ ໄດ້ 68 ຫຼຽນຄຳ, 43 ຫຼຽນເງິນ ແລະ 57 ຫຼຽນທອງ, ລວມທັງໝົດ 168 ຫຼຽນ. ອັນດັບທີສາມໄດ້ແກ່ແຂວງຄຳມ່ວນ ໄດ້ 56 ຫຼຽນຄຳ, 41 ຫຼຽນເງິນ ແລະ 77 ຫຼຽນທອງ, ລວມທັງໝົດ 174 ຫຼຽນ. ພວກເຮົາຢັ້ງຢືນວ່າ ມະຫະກຳກິລາຄັ້ງນີ້ເປັນອີກຜົນສຳເລັດແຫ່ງການພັດທະນາກິລາລາວ, ກາຍະກຳລາວໃນຂອບເຂດທົ່ວປະເທດ, ເຊິ່ງຈະເປັນບາດກ້າວອັນສຳຄັນໃຫ້ແກ່ທຸກພາກສ່ວນ ເພື່ອສືບຕໍ່ພັດທະນາກິລາຂອງຕົນໃນຕໍ່ໜ້າ. ສິ່ງທີ່ສຳຄັນ ແລະ ພົ້ນເດັ່ນ ແມ່ນຍ້ອນການປະກອບສ່ວນເປັນເຈົ້າພາບຮ່ວມກັນຂອງບັນດາແຂວງໃນທົ່ວປະເທດ, ນະຄອນຫຼວງ ແລະ ບັນດາກະຊວງ, ບັນດາກຳມະການ, ອະນຸກຳມະການຝ່າຍຕ່າງໆ ພ້ອມກັນເປັນເຈົ້າພາບກະກຽມ ແລະ ຮ່ວມຈັດງານໃນຄັ້ງນີ້ແຕ່ຕົ້ນຈົນເຖິງປັດຈຸບັນ. ງານມະຫະກຳກິລາແຫ່ງຊາດຄັ້ງນີ້ເປັນຜົນສຳເລັດແຫ່ງການປະກອບສ່ວນເປັນເຈົ້າພາບທີ່ດີຂອງຊາວນະຄອນຫຼວງວຽງຈັນ. ແມ່ນງານມະຫະກຳແຫ່ງການໂຄສະນາໃຫ້ທຸກຄົນຮູ້ກ່ຽວກັບປະຫວັດຄວາມເປັນມາ, ມູນເຊື້ອອັນສະຫງ່າອົງອາດ, ດຸໝັ່ນ, ຂະຫຍັນພຽນ, ອົດທົນຜ່ານຂໍ້ຫຍຸ້ງຍາກຕ່າງໆ ເພື່ອໃຫ້ຍາດໄດ້ຜົນສຳເລັດຕ່າງໆ. ນະໂອກາດນີ້ອີກເທື່ອໜຶ່ງ, ໃນນາມປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ຂໍສະແດງຄວາມຮູ້ບຸນຄຸນເປັນຢ່າງສູງມາຍັງສູນກາງພັກລັດຖະບານ ທີ່ໄດ້ໃຫ້ຄວາມໄວ້ວາງໃຈ ມອບໝາຍໃຫ້ນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບໃນຄັ້ງນີ້. ຂໍສະແດງຄວາມຂອບໃຈມາຍັງຄະນະພັກ, ຄະນຳກະຊວງສຶກສາທິການ ແລະ ກິລາ ໄດ້ໃຫ້ທິດຊີ້ນຳ, ໃຫ້ການຮ່ວມມືໃນການກະກຽມ ແລະ ເປັນເຈົ້າພາບຮ່ວມດຳເນີນງານໃນຄັ້ງນີ້. ສະແດງຄວາມຮູ້ບຸນຄຸນ ແລະ ຂອບໃຈຕໍ່ການນຳບັນດາກະຊວງ, ອົງການ, ການນຳບັນດາແຂວງ, ນະຄອນຫຼວງ ທີ່ໄດ້ສົ່ງນັກກິລາຂອງຕົນເຂົ້າຮ່ວມຢ່າງພ້ອມພຽງ ແລະ ໄດ້ຮັບຜົນສຳເລັດຮ່ວມກັນ. ຕະຫຼອດໄລຍະການແຂ່ງຂັນ, ຄະນະກຳມະການຈັດການແຂ່ງຂັນທຸກປະເພດກິລາ ໄດ້ປະຕິບັດຕາມກົດລະບຽບກະຕິກາການແຂ່ງຂັນ ໂດຍມີຄວາມຊື່ສັດ ແລະ ເປັນທຳທຸກປະການ. ນັກກິລາແມ່ນໄດ້ປະຕິບັດຕາມຕາຕະລາງຂອງການແຂ່ງຂັນ, ເຄົາລົບກົດລະບຽບກະຕິກາ, ມີໄມຕີຈິດມິດຕະພາບ, ຮູ້ເສຍ, ຮູ້ຊະນະ, ຮູ້ອະໄພເຊິ່ງກັນແລະກັນ ດ້ວຍນ້ຳໃຈນັກກິລາ. ການແຂ່ງຂັນໄດ້ສ້າງຄວາມສາມັກຄີອັນດີງາມ, ຄວາມເຂົ້າອົກເຂົ້າໃຈເຊິ່ງກັນແລະກັນ ລະຫວ່າງກະຊວງກັບແຂວງຕ່າງໆ ດ້ວຍຄວາມເບີກບານມ່ວນຊື່ນ. ນອກນັ້ນຍັງໄດ້ແລກປ່ຽນປະສົບການທາງດ້ານວັດທະນະທຳ, ຮີດຄອງປະເພນີ ແລະ ຄວາມເຂົ້າໃຈດ້ານອື່ນໆຢ່າງຫຼວງຫຼາຍ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ທ່ານ ສອນໄຊ ສີພັນດອນ ໄດ້ກ່າວປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ບາງຕອນກ່າວວ່າ: ຂ້າພະເຈົ້າຂໍຕາງໜ້າລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໃນນາມສ່ວນຕົວ ຂໍສະແດງຄວາມຍ້ອງຍໍຊົມເຊີຍຜົນງານຂອງຄະນະຮັບຜິດຊອບຈັດງານ, ຄະນະພັກ, ອຳນາດການປົກຄອງ, ພີ່ນ້ອງປະຊາຊົນບັນດາເຜົ່າຊາວນະຄອນຫຼວງວຽງຈັນ, ບັນດາຄະນະນຳນັກກິລາທຸກພາກສ່ວນ, ຄູຝຶກ, ກຳມະການຕັດສິນ, ນັກກິລາ, ຜູ້ປະກອບການ ແລະ ພີ່ນ້ອງປະຊາຊົນລາວທຸກຊັ້ນຄົນ ທີ່ໄດ້ໃຫ້ການປະກອບສ່ວນເຂົ້າຮ່ວມຈັດງານ, ເຮັດໃຫ້ງານມະຫະກຳກິລາແຫ່ງຊາດຄັ້ງນີ້ ມີຜົນສຳເລັດຕາມຈຸດປະສົງລະດັບຄາດໝາຍຢ່າງຈົບງາມ ແລະ ຂໍຊົມເຊີຍຜົນສຳເລັດດັ່ງກ່າວຢ່າງສຸດອົກສຸດໃຈ. ບັນດາທ່ານ. ພິທີຈັດຂຶ້ນໃນວັນທີ 26 ພະຈິກ 2025 ທີ່ໂຮງຮຽນດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານ ພັນປະສົງ ໄຊຍະວົງສາ ຮອງປະທານຄະນະກຳມະການປົກຄອງເມືອງສີສັດຕະນາກ, ທ່ານ ຂັນໄຊ ແສງສຸນີ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ມີຫົວໜ້າຫ້ອງການສຶກສາເມືອງ, ຮອງປະທານສະມາຄົມການສຶກສາພາກເອກະຊົນນະຄອນຫຼວງວຽງຈັນ, ພ້ອມດ້ວຍບັນດາໂຮງຮຽນຕົວແບບຄຸນນະພາບ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານນາງ ນີລາວັນ ວິລະຖາວອນ ຜູ້ອຳນວຍການໂຮງຮຽນອະນຸບານສຶກສາວິລະຖາວອນ ໄດ້ລາຍງານຫຍໍ້ກ່ຽວກັບການປະຕິບັດໂຄງການໂຮງຮຽນຕົວແບບຄຸນນະພາບຂອງໂຮງຮຽນໃນສົກຮຽນ 2025-2026 ວ່າ ໂຮງລ້ຽງເດັກ ແລະ ໂຮງຮຽນອະນຸບານວິລະຖາວອນ ຕັ້ງຢູ່ບ້ານຫາຍໂສກ ເມືອງສີສັດຕະນາກ, ຖະໜົນທ່າເດື່ອ, ສ້າງຕັ້ງຂຶ້ນໃນສົກຮຽນ 2005-2006 ເຊິ່ງເປັນໂຮງລ້ຽງເດັກ ໂຮງຮຽນອະນຸບານນິລະດາ ຈອມເພັດ ໂດຍໄດ້ຮັບການອະນຸມັດຕາມລະບຽບການຈັດຕັ້ງທີ່ຂັ້ນເທິງວາງອອກ, ປະກອບມີຊັ້ນລ້ຽງເດັກ ມີໜຶ່ງຫ້ອງ, ອະນຸບານ 1 ມີໜຶ່ງຫ້ອງ, ອະນຸບານ 2 ມີໜຶ່ງຫ້ອງ ແລະ ອະນຸບານ 3 ມີໜຶ່ງຫ້ອງ, ລວມທັງໝົດສີ່ຫ້ອງ, ນັກຮຽນທັງໝົດ 40 ຄົນ, ຄູອາຈານແປດຄົນ. ອີງໃສ່ຄວາມຮຽກຮ້ອງຕ້ອງການຂອງສັງຄົມ, ເວົ້າລວມວ່າສະເພາະກໍແມ່ນຜູ້ປົກຄອງຂອງນັກຮຽນ, ທາງໂຮງຮຽນຈຶ່ງໄດ້ຂະຫຍາຍຊັ້ນຮຽນທຸກໆປີ, ຈົນມາເຖິງສົກຮຽນ 2016-2017 ລວມມີຫ້ອງລ້ຽງເດັກສອງຫ້ອງ, ອະນຸບານ 1 ມີສາມຫ້ອງ, ອະນຸບານ 2 ມີສາມຫ້ອງ, ອະນຸບານ 3 ມີສາມຫ້ອງ ແລະ ມີນັກຮຽນທັງໝົດ 214 ຄົນ, ມີຄູ 20 ຄົນ. ໃນວັນທີ 15 ກັນຍາ 2020 ໄດ້ປ່ຽນຊື່ໂຮງລ້ຽງເດັກ ແລະ ໂຮງຮຽນອະນຸບານນິລະດາ ຈອມເພັດ ມາເປັນໂຮງລ້ຽງເດັກ ໂຮງຮຽນອະນຸບານວິລະຖາວອນ ພ້ອມໂລໂກ້ໂຮງຮຽນຈົນເຖິງປັດຈຸບັນ ແລະ ໃນສົກຮຽນ 2025-2026 ໂຮງລ້ຽງເດັກ ໂຮງຮຽນອະນຸບານ, ປະຖົມ, ມັດທະຍົມສຶກສາສົມບູນວິລະຖາວອນ ແມ່ນຄົບຮອບ 20 ປີ. ປັດຈຸບັນມີຄູອາຈານ ແລະ ພະນັກງານທັງໝົດ 36 ຄົນ, ເຊິ່ງໂຮງຮຽນມີເນື້ອທີ່ກວ້າງຂວາງ, ມີເນື້ອທີ່ 3,820 ຕາແມັດ ແລະ ມີສະພາບແວດລ້ອມທີ່ແທດເໝາະແກ່ການຈັດການຮຽນການສອນ ແລະ ກິດຈະກຳຕ່າງໆ ໄປຕາມຫ້າຫຼັກມູນການສຶກສາ, ເປັນອາຄານສອງຊັ້ນທີ່ໄດ້ມາດຕະຖານ. ສິ່ງສຳຄັນ, ໂຮງຮຽນຂອງພວກເຮົາຍັງມີຄວາມສະດວກ ໂດຍມີພື້ນຖານໂຄງລ່າງທີ່ໄດ້ມາດຕະຖານຕາມຂັ້ນເທິງກຳນົດໄວ້, ໂດຍມີຈຳນວນຫ້ອງຮຽນທັງໝົດ 52 ຫ້ອງ. ດ້ານບໍລິຫານ ແລະ ຄຸ້ມຄອງ ໄດ້ວາງລະບົບການບໍລິຫານ ແລະ ຄຸ້ມຄອງໂຮງຮຽນ, ເຊິ່ງໄດ້ຈັດແບ່ງພາລະໜ້າທີ່, ຄວາມຮັບຜິດຊອບຢ່າງລະອຽດ. ແຕ່ລະວຽກງານຈະມີແຜນການປະຈຳປີ, ປະຈຳພາກຮຽນ ແລະ ປະຈຳເດືອນຢ່າງລະອຽດ, ພ້ອມທັງມີການສະຫຼຸບຖອດຖອນບົດຮຽນເປັນປະຈຳ. ພ້ອມນີ້, ທາງໂຮງຮຽນຍັງໄດ້ໃຫ້ຄວາມສຳຄັນຫຼາຍຕໍ່ວຽກງານເຜີຍແຜ່ນິຕິກຳຕ່າງໆ, ກົດລະບຽບໂຮງຮຽນໃຫ້ແກ່ຄູ, ຫຼານນ້ອຍນັກຮຽນ ແລະ ຜູ້ປົກຄອງ, ໂດຍໄດ້ຈັດຕັ້ງປະຕິບັດກ່ອນເປີດສົກຮຽນໃໝ່ ແລະ ຕາມໂອກາດທີ່ເໝາະສົມ. ການຮຽນການສອນແມ່ນໄດ້ສິດສອນໂດຍອີງຕາມຫຼັກສູດການຮຽນການສອນ, ພ້ອມທັງເນັ້ນໃສ່ສາມລັກສະນະ ແລະ ຫ້າຫຼັກມູນການສຶກສາ ທີ່ທາງກະຊວງສຶກສາທິການ ແລະ ກິລາວາງອອກ. ນອກນັ້ນ, ຍັງໄດ້ເສີມຫຼັກສູດພາສາອັງກິດເຂົ້າຕື່ມ 5 ຊົ່ວໂມງຕໍ່ອາທິດ, ອະນຸບານ 1 ຫາອະນຸບານ 3, ຫຼັກສູດພາສາຈີນ 2 ຊົ່ວໂມງຕໍ່ອາທິດ ສຳລັບຊັ້ນອະນຸບານ 1 ຫາອະນຸບານ 3 ແລະ ຫຼັກສູດຄະນິດຄິດໄວ. ການຮຽນການສອນໄດ້ເນັ້ນເອົານັກຮຽນເປັນໃຈກາງໃນການມີສ່ວນຮ່ວມໃນການປະຕິບັດກິດຈະກຳການຮຽນການສອນ ເປັນຕົ້ນແມ່ນ ການສົນທະນາຖາມຕອບລະຫວ່າງຄູກັບນັກຮຽນ, ເຮັດກິດຈະກຳຮ່ວມກັນ ແລະ ຫຼິ້ນຮ່ວມກັນ. ນອກນີ້, ວຽກງານການເຄື່ອນໄຫວກິດຈະກຳທາງໂຮງຮຽນກໍສາມາດຍາດໄດ້ຫຼາຍລາງວັນ, ບໍ່ວ່າຈະເປັນປະເພດກິລາ ແລະ ສິລະປະວັນນະຄະດີ. ດ້ວຍຜົນງານດັ່ງກ່າວ, ດັ່ງນັ້ນໃນມື້ນີ້ ໂຮງຮຽນຈຶ່ງໄດ້ຈັດພິທີເປີດປ້າຍໂຮງຮຽນຕົວແບບຄຸນນະພາບຊັ້ນອະນຸບານຂຶ້ນ, ໂດຍໄດ້ຮັບການຮັບຮອງໃຫ້ເປັນໂຮງຮຽນຕົວແບບຄຸນນະພາບ ຈາກພະແນກສຶກສາທິການ ແລະ ກິລານະຄອນຫຼວງຈັນຢ່າງເປັນທາງການ ແລະ ກໍເປັນໂຮງຮຽນລ້ຽງເດັກ, ໂຮງຮຽນອະນຸບານແຫ່ງທຳອິດຂອງພາກເອກະຊົນທົ່ວເມືອງສີສັດຕະນາກ ທີ່ໄດ້ຮັບນາມະຍົດໂຮງຮຽນຕົວແບບຄຸນນະພາບ. ຈາກນັ້ນ, ຄະນະປະທານພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນ ກໍໄດ້ຢ້ຽມຊົມການວາງສະແດງສື່ການຮຽນການສອນ ແລະ ຜົນງານການເຄື່ອນໄຫວຕ່າງໆ, ພ້ອມທັງຮ່ວມເປີດປ້າຍໂຮງຮຽນຕົວແບບຄຸນນະພາບນະຄອນຫຼວງຈັນຢ່າງເປັນທາງການ. ວັນທີ 25 ພະຈິກ 2025 ແມ່ນພິທີປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ຈັດຂຶ້ນໃນລະຫວ່າງວັນທີ 15 ຫາ 25 ພະຈິກ. ໃນນັ້ນ, ການສະແດງສິລະປະຕ່າງໆ ກໍແມ່ນກິດຈະກຳໜຶ່ງທີ່ສ້າງສີສັນໃຫ້ກັບພິທີປິດງານ ແລະ ດຶງດູດເອົາມວນຊົນ, ແຂກທັງພາຍໃນ ແລະ ຕ່າງປະເທດເຂົ້າມາຮັບຊົມເປັນຈຳນວນຫຼາຍ. ເຊິ່ງການສະແດງແມ່ນເລີ່ມຕົ້ນຈາກການສະແດງເຕັ້ນຂອງນັກກິລາທີ່ເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ເຊິ່ງເປັນທີມທີ່ໄດ້ຫຼຽນຄຳກໍຄືນະຄອນຫຼວງວຽງຈັນເຈົ້າພາບ ແລະ ມີທີມທີ່ໄດ້ຫຼຽນເງິນກັບຫຼຽນທອງນຳອີກ ທີ່ມາສະແດງເຕັ້ນຢ່າງປະທັບໃຈ, ເຊິ່ງສະແດງເຖິງກຳລັງແຫ່ງຄວາມສາມັກຄີ ເປັນຈິດໜຶ່ງໃຈດຽວຂອງໄວໜຸ່ມແຫ່ງຍຸກສະໄໝ ທີ່ກ້າວເດີນສູ່ການພັດທະນາ, ສູ່ອະນາຄົດແຫ່ງຄວາມຫວັງໃໝ່ ດ້ວຍຈັງຫວະແຫ່ງຄວາມສາມັກຄີ, ມີວິໄນ, ໂປ່ງໃສ, ໄດ້ພັດທະນາ, ພ້ອມດ້ວຍນ້ຳ ໃຈທີ່ອົງອາດກ້າຫານ, ຄວາມພາກພູມໃຈ ແລະ ເປັນປະຫວັດສາດທຳອິດຂອງນັກກິລາເຕັ້ນທີ່ໄດ້ບັນຈຸເຂົ້າໃນງານກິລາແຫ່ງຊາດເປັນຄັ້ງທຳອິດ ແລະ ສາມາດຄວ້າໄຊຊະນະກຽດຊື່ສຽງໃຫ້ແກ່ແຂວງຂອງຕົນເອງ. ເຈົ້າ ສະບາຍດີ, ຂ້າພະເຈົ້າ ວິສຸລິນ ນາມມູນຕີ ປະທານສະຫະພັນກິລາເຕັ້ນນະຄອນຫຼວງວຽງຈັນເນາະ. ສຳລັບມື້ນີ້ເນາະ ໃນຕາມຕາງໜ້າຂອງສະຫະພັນກິລາເຕັ້ນແຫ່ງຊາດລາວ ກໍຄືນະຄອນຫຼວງວຽງຈັນເນາະ, ຂ້າພະເຈົ້າກໍມີຄວາມພາກພູມໃຈ ແລະ ຍິນດີເປັນຢ່າງຍິ່ງທີ່ວ່າ ເອີ້ນວ່າໄດ້ຮັບກຽດເນາະ ຈາກການນຳທາງນະຄອນຫຼວງວຽງຈັນແດ່ ແລະກະທາງຄະນະຮັບຜິດຊອບງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບນີ້, ເຊິ່ງວ່າໄດ້ຮັບເອົາກິລາເຕັ້ນນີ້ເຂົ້າມາເປັນລາຍການສະແດງໜຶ່ງຢູ່ໃນພິທີປິດ ຢູ່ໃນງານມະຫະກຳກິລາໃນຄັ້ງນີ້ເນາະ. ຂ້າພະເຈົ້າພ້ອມດ້ວຍທີມງານກະມີຄວາມຮູ້ສຶກຍິນດີ, ຮູ້ສຶກປະທັບໃຈ, ຂອບໃຈທີ່ວ່າໄດ້ຮັບຄວາມເຊື່ອໝັ້ນໄວ້ເນື້ອເຊື່ອໃຈຈາກຄະນະການນຳນະຄອນຫຼວງ ກໍຄືຄະນະຮັບຜິດຊອບງານກິລາແຫ່ງຊາດໃນຄັ້ງນີ້ເນາະ. ເຊິ່ງວ່າມື້ນີ້ພວກເຮົາກໍໄດ້ກະກຽມການສະແດງເຕັ້ນ ເອີ້ນວ່າທີ່ມີຊື່ວ່າ ຈັງຫວະເຕັ້ນຮ່ວມໃຈໄວໜຸ່ມຂອງຍຸກສະໄໝເນາະ, ເຊິ່ງວ່າຈະເປັນການລວມເຕັ້ນຂອງທັງຫ້າແຂວງທີ່ໄດ້ເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະກະເປັນທີມເຕັ້ນທີ່ສາມາດຍາດໄດ້ຫຼຽນຄຳ, ຫຼຽນເງິນ, ຫຼຽນທອງເນາະ, ເຊິ່ງວ່າຢູ່ໃນນີ້ກະນະຄອນຫຼວງວຽງຈັນພວກເຮົາກະສາມາດຍາດໄດ້ເປັນເຈົ້າຫຼຽນຄຳສຳລັບກິລາເຕັ້ນໃນຄັ້ງນີ້ເຈົ້າ. ນອກຈາກການສະແດງເຕັ້ນແລ້ວ, ຍັງມີສະແດງຮ້ອງເພງລວມໝູ່ຍິງຊາຍ ໃນບົດເພງເກມກິລາ, ຮ້ອງດ່ຽວຍິງ, ນົກສັນຕິພາບ, ຮ້ອງລວມໝູ່ຍິງຊາຍ, ຫົວໃຈກ້າແກ່ນ, ຮ້ອງດ່ຽວຍິງ, ເຊີນທ່ຽວນະຄອນຫຼວງວຽງຈັນ, ຮ້ອງໝູ່ຍິງຊາຍ, ເຜົ່າກຶມມຸ, ດອມລິສກຶມມຸ, ຮ້ອງໝູ່ຍິງຊາຍ, ເຜົ່າມົ້ງ, ໜໍ່ເປເຈົ້າ, ລຳແຫຼຢ່າຄິດຢາກລອງ, ຮ້ອງຄູ່ຍິງຊາຍ, ລາວລ້ານຊ້າງ ແລະ ຮ້ອງລວມໝູ່ຍິງຊາຍ, ມ່ວນຊື່ນອຳລາ. ພ້ອມນີ້ຍັງມີບົດກາບກອນສະຫຼອງມະຫະກຳກິລາແຫ່ງຊາດນະຄອນຫຼວງວຽງຈັນເກມ 2025 ແລະ ການສະແດງອື່ນໆທີ່ສ້າງຄວາມເບີກບານມ່ວນຊື່ນ ແລະ ປະທັບໃຈໃຫ້ກັບມວນຊົນ, ແຂກທັງພາຍໃນ ແລະ ຕ່າງປະເທດທີ່ເຂົ້າຮ່ວມຊົມໄດ້ເປັນຢ່າງດີ. ຫຼັກ 16. ສະບາຍດີທ່ານຜູ້ຊົມ, ຕອນນີ້ຖືວ່າບັນຍາກາດຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ມວນຊົນພວມທະຍອຍກັນເຂົ້າມາຮັບຊົມ ແລະ ການສະແດງຕ່າງໆໃນພິທີປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ແຫ່ງນີ້ ຖືວ່າເຫັນໄດ້ວ່າບັນຍາກາດເລີ່ມຕັ້ງແຕ່ຕອນບ່າຍເວລາ 15 ໂມງ 30 ນາທີເປັນຕົ້ນໄປ ຖືວ່າມີມວນຊົນມາຈາກຫຼາກຫຼາຍທຸລະທິດທີ່ຈະເດີນທາງມາຊົມ ແລະ ມາຮ່ວມພິທີປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ເຊິ່ງວັນນີ້ທາງພວກເຮົາຈະພາທຸກຄົນໄປສຳພາດບັນດາມວນຊົນທີ່ມາຮ່ວມໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຢູ່ທີ່ນະຄອນຫຼວງວຽງຈັນຄັ້ງນີ້ ວ່າມີຄວາມຮູ້ສຶກຈັ່ງໃດແດ່ທີ່ໄດ້ມາຮ່ວມຮັບຊົມການສະແດງໃນງານມະຫະກຳກິລາແຫ່ງຊາດຄັ້ງນີ້. ໄປຕິດຕາມຮັບຊົມພ້ອມກັນ. ການກັບມາເປັນເຈົ້າພາບອີກຄັ້ງ ແລະ ເປັນຄັ້ງທີສາມໃນຮອບ 25 ປີ ທີ່ນະຄອນຫຼວງວຽງຈັນໄດ້ເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ນັບໄດ້ວ່າເປັນອີກຄວາມພາກພູມໃຈ ແລະ ສ້າງຂະບວນການຢ່າງຄຶກຄື້ນໃຫ້ກັບມວນຊົນຊາວນະຄອນຫຼວງວຽງຈັນ ໄດ້ມີຄວາມຕື່ນຕົວ ແລະ ໄດ້ມີສ່ວນຮ່ວມເປັນເຈົ້າພາບທີ່ດີ ຕ້ອນຮັບຄະນະນຳ, ທັບນັກກິລາ ແລະ ແຂກຈາກທຸກແຂວງທົ່ວປະເທດ ທີ່ເດີນທາງມາເຂົ້າຮ່ວມແຂ່ງຂັນກິລາ ແລະ ທ່ຽວຊົມງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ເຊິ່ງບັນດາມວນຊົນທີ່ເດີນທາງມາຮ່ວມພິທີປິດງານມະຫະກຳກິລາແຫ່ງຊາດໃນຄັ້ງນີ້ ໄດ້ໃຫ້ສຳພາດວ່າ ພາບບັນຍາກາດແບບນີ້ເຄີຍເກີດຂຶ້ນມາແລ້ວເມື່ອສະໄໝທີ່ຍັງໜຸ່ມນ້ອຍ ກໍຄືຕ້ອງຫວນຄືນເວລາກັບໄປເມື່ອ 25 ປີຫຼັງ ກໍຄືງານມະຫະກຳກິລາແຫ່ງຊາດຄັ້ງທີ 6 ໃນປີ 2000 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ແລະ ການກັບມາເປັນເຈົ້າພາບອີກໃນຄັ້ງນີ້ ແມ່ນເຫັນໄດ້ວ່າການຈັດງານແມ່ນມີຄວາມພ້ອມ, ມີການພັດທະນາຂຶ້ນຫຼາຍ, ທັງການຈັດງານ, ການສະແດງ ແລະ ວຽກງານປິ່ນອ້ອມແມ່ນມີຄວາມທັນສະໄໝ, ເຮັດໃຫ້ມີບັນຍາກາດທີ່ຄຶກຄື້ນ ແລະ ເຮັດໃຫ້ນະຄອນຫຼວງວຽງຈັນມີໃບໜ້າອັນໃໝ່. ມາແຕ່ໂພນທັນ. ມາແຕ່ໂພນທັນ. ເຈົ້າ. ຕັ້ງໃຈມາເບິ່ງການສະແດງ. ຕັ້ງໃຈມາເບິ່ງການສະແດງ. ພິທີເປີດໄດ້ມາບໍ່? ພິທີເປີດນີ້ກໍມາ. ມາຄືກັນເນາະ. ເຈົ້າ. ເປັນຈັ່ງໃດໃນການສະແດງໃນປີນີ້ ເຮົາໄດ້ມາເຫັນງານຄຶກຄື້ນຢູ່? ໂອ້ ຄຶກຄື້ນ ຄຶກຄື້ນ ກໍມ່ວນຫຼາຍ. ມ່ວນຫຼາຍແມ່ນບໍ່? ແຕ່ບ້ານເຮົານີ້ມ່ວນຫຼາຍ ຄົນກໍຫຼາຍ. ຖືວ່າເປັນປີທີສອງບໍ່? ງານຄັ້ງກ່ອນເຄີຍມາຮ່ວມບໍ່? ມາຄືກັນ. ມາຄືກັນເນາະ. ເຈົ້າ ເຈົ້າ ເຈົ້າ. ເປັນຈັ່ງໃດມາເຫັນປີກ່ອນ ແລະ ປີນີ້ເປັນບັນຍາກາດ? ຖືວ່າປີນີ້ນີ້ ຖືວ່າຄຶກຄື້ນກວ່າປີກາຍ. ຄຶກຄື້ນພໍສົມຄວນເນາະ. ເຈົ້າ. ການສະແດງຫຍັງຕ່າງໆ ຖືວ່າມີການພັດທະນາຂຶ້ນຫຼາຍ. ແມ່ນແລ້ວ ແມ່ນແລ້ວ ແມ່ນແລ້ວ. ຖືວ່າໄດ້ມາເຫັນເປັນຈັ່ງໃດໃນຄວາມຮູ້ສຶກເຮົາໄດ້ກັບມາອີກຄັ້ງ? ໂອ້ ດີໃຈ ດີໃຈຫຼາຍ ໄດ້ມາເບິ່ງ ພູມໃຈ ພູມໃຈທີ່ໄດ້ເປັນ ແຕ່ວ່າບ້ານເຮົານີ້ພັດທະນາຫຼາຍແລ້ວນີ້ ເຈົ້າ ໄດ້ເຫັນ ແຕ່ວ່າມັນກໍບໍ່ຄືມື້ນີ້ ດຽວນີ້ນີ້ ໂອ້ຍ ຄັກຫຼາຍປີນີ້ນະ ຄັກຫຼາຍເນາະ. ຂັ້ນເທິງເພິ່ນເຮັດຄັກທີ່ສຸດ. ນອກຈາກນີ້ ບັນດາຊາວໜຸ່ມໄວໜຸ່ມທີ່ເກີດໃໝ່ໃຫຍ່ລຸນ ອາຍຸ 25 ປີລົງມາ ທີ່ເດີນທາງເຂົ້າມາທ່ຽວຊົມ ແລະ ມີສ່ວນຮ່ວມໃນພິທີເປີດປິດງານມະຫະກຳກິລາແຫ່ງຊາດໃນຄັ້ງນີ້ ແມ່ນມີຄວາມພາກພູມໃຈ ແລະ ຮູ້ສຶກດີໃຈ ເພາະເປັນຄັ້ງທຳອິດທີ່ໄດ້ເຫັນບັນຍາກາດງານມະຫະກຳກິລາແຫ່ງຊາດ ທີ່ຈັດແບບຍິ່ງໃຫຍ່ອະລັງການໃນລະດັບປະເທດແບບນີ້. ມາຈາກ ມສ. ມສ. ໂດຍ ຄະນະສິ່ງແວດລ້ອມ. ມາທ່ຽວງານ. ແມ່ນໆ. ທຳອິດເປັນຈັ່ງໃດໃນບັນຍາກາດ ເຮົາໄດ້ມາທ່ຽວທັງມື້ເປີດມື້ປິດ? ມັນກະມ່ວນຫຼາຍ ມີໂຊຫຼາຍ. ແມ່ນໆ. ເພາະວ່າເປັນຄັ້ງທຳອິດເດ້ເນາະ. ໂດຍ. ຮູ້ສຶກເປັນຈັ່ງໃດ ເຮົາໄດ້ມາທ່ຽວງານ? ໄດ້ເຈີຄົນຫຼາຍ ແລ້ວກະ ກໍໄດ້ເຫັນສິ່ງແຕກຕ່າງທີ່ແບບວ່າບໍ່ເຄີຍເຫັນຢູ່ບ່ອນອື່ນມາກ່ອນ ມີຫຍັງແບບນີ້. ມີການສະແດງດົນໆໄດ້ມີຄັ້ງໜຶ່ງເນາະ. ແມ່ນ. ເຮົາກໍຕັ້ງໃຈຢາກຈະມາເຫັນການສະແດງແມ່ນບໍ່? ແມ່ນໆ. ຢາກຮູ້ວ່າບັນຍາກາດແຕ່ນີ້ແບບເຂົາເຈົ້າສະແດງແບບໃດ ເຮັດແບບໃດ. ກະສຳລັບຄົນທີ່ຢູ່ຕ່າງແຂວງທີ່ວ່າບໍ່ເຄີຍມານະຄອນຫຼວງວຽງຈັນ ກະຢາກໃຫ້ລອງມາຈັກຄັ້ງໜຶ່ງໃນຊີວິດ ເພື່ອໄດ້ເຫັນຄວາມງົດງາມ ບໍ່ວ່າຈະເປັນຂອງສະຖານທີ່ທີ່ເປັນປະຕູໄຊ ຫຼືວ່າທາດຫຼວງ ຫຼືວ່າຈຸດທີ່ເປັນແລນມາກແທ້ໆສຳລັບໄວລຸ້ນລະແມ່ນສີຫອມ ແມ່ນຢາກໃຫ້ທຸກຄົນໄດ້ມາສຳຜັດຈັກຄັ້ງໜຶ່ງ. ສະບາຍດີ. ພວກນ້ອງມາຈາກໂຮງຮຽນ ມສ ພິຍະວັດ ມື້ນີ້ມາເປັນກ້ອນຂອງລາວນ້ອຍພິກຂີ້ໜູ ກະມາຮ່ວມງານປິດຂອງທາງງານມະຫະກຳກິລາແຫ່ງຊາດ. ຖືວ່າພິທີເປີດເຮົາກໍໄດ້ເຂົ້າຮ່ວມແມ່ນບໍ່? ແມ່ນ ພິທີເປີດກໍໄດ້ເຂົ້າຮ່ວມ. ເປັນຂະບວນດຽວກັນນີ້ບໍ່? ແມ່ນ ເປັນຂະບວນດຽວກັນ ແລ້ວກະເປັນຟ້ອນຮ່ວມກັບຫຼາຍໆໂຮງຮຽນ ກະຮູ້ສຶກຕື່ນເຕັ້ນດີໃຈ ເພາະວ່ານະຄອນຫຼວງໄດ້ເປັນເຈົ້າພາບຂອງງານປີແລກເນາະ. ແລ້ວກະເຮົາໄດ້ເປັນປີທຳອິດບໍ່? ແມ່ນ ປີທຳອິດໄດ້ຮ່ວມງານ. ໂດຍ. ບັນຍາກາດມ່ວນຊື່ນບໍ່? ມ່ວນຊື່ນ. ແມ່ນ ມ່ວນຊື່ນຫຼາຍ ໄດ້ເຫັນຄົນມາກໜ້າຫຼາຍຕາ ການສະແດງກະແຕ່ລະຄົນກະຖືວ່າເຮັດອອກມາໄດ້ດີຫຼາຍ ເຮັດອອກມາໄດ້ດີແຮງ ແລ້ວກະແບບນັກຮຽນທຸກຄົນກະພະຍາຍາມຕັ້ງໃຈເຮັດໃຫ້ມັນດີ ອອກມາດີທີ່ສຸດ. ສະບາຍດີ ພວກນ້ອງມາຈາກໂຮງຮຽນ ມສ ສາທິດເດີ. ເຮົາແມ່ນຕົວແທນນັກກິລາ. ເປັນຄັ້ງທຳອິດບໍ່ທີ່ວ່າໄດ້ມາຊ້ອມ? ແມ່ນ ຄັ້ງທຳອິດ ມີທີ່ເປີດບໍ່ໄດ້ຮ່ວມ ແຕ່ໄດ້ມາຊ້ອມ. ມ່ວນ ມີຫຼາຍຢ່າງທີ່ເຮົາຍັງບໍ່ເຄີຍເຫັນຫັ້ນນະ. ອໍ ຮູ້ສຶກວ່າດີໃຈຫຼາຍ ເພາະວ່າແບບ ອີ່ຫຍັງວະ ເປັນຄັ້ງແລກທີ່ໄດ້ມາ ແລ້ວແບບຮູ້ສຶກວ່າພູມໃຈຫຼາຍທີ່ແບບໄດ້ມີສ່ວນຮ່ວມໃນຄັ້ງນີ້. ໃນງານມະຫະກຳຄັ້ງນີ້ ນອກຈາກຈະໄດ້ເຫັນການແຂ່ງຂັນກິລາ ແລະ ການສະແດງສິລະປະວັດທະນະທຳໃນພິທີເປີດປິດແລ້ວ, ຍັງໄດ້ເຫັນເຖິງຄວາມສາມັກຄີ, ການມີສ່ວນຮ່ວມຂອງມວນຊົນຊາວນະຄອນຫຼວງວຽງຈັນ ທີ່ໄດ້ເດີນທາງມາຮ່ວມງານເປັນຈຳນວນຫຼວງຫຼາຍ, ເຮັດໃຫ້ພິທີມີຄວາມຄຶກຄື້ນມ່ວນຊື່ນ ພາຍໃຕ້ຄຳຂວັນທີ່ວ່າ ສາມັກຄີ, ມີວິໄນ, ໂປ່ງໃສໃນການພັດທະນາ ແລະ ບັນຍາກາດອັນຄຶກຄື້ນແບບນີ້ ລໍຖ້າອີກ 3 ປີ ຢູ່ທີ່ແຂວງຈຳປາສັກ. ພາຍຫຼັງທີ່ໂຄງການດັ່ງກ່າວໄດ້ມີການລົງນາມໃນສັນຍາເມື່ອກາງເດືອນຕຸລາ 2025 ຜ່ານມາ, ບໍລິສັດຜູ້ພັດທະນາກໍຄືກຸ່ມບໍລິສັດນ້ຳທາກໍ່ສ້າງຂົວທາງ ຈຳກັດຜູ້ດຽວ ແມ່ນໄດ້ສົ່ງທີມງານພ້ອມດ້ວຍເຄື່ອງກົນຈັກເຂົ້າປະຈຳຢູ່ພາກສະໜາມແລ້ວໃນຊ່ວງທີ 2, ຊຶ່ງມີໄລຍະທາງທັງໝົດ 203.8 ກິໂລແມັດ ຈາກເມືອງປາກຊັນ ຫາຊາຍແດນລາວຫວຽດນາມ ເຂດເມືອງໄຊຈຳພອນ ແຂວງບໍລິຄຳໄຊ. ໂດຍທ່ານ ບຸນຕາ ແສງຄຳຟອງ ວິຊາການປະຈຳຢູ່ພາກສະໜາມຂອງບໍລິສັດນ້ຳທາກໍ່ສ້າງຂົວທາງຈຳກັດ ໄດ້ໃຫ້ສຳພາດຕໍ່ກັບສື່ມວນຊົນ ກ່ຽວກັບຄວາມຄືບໜ້າຂອງການຈັດຕັ້ງປະຕິບັດໂຄງການວ່າ, ປັດຈຸບັນໂຄງການພວກເຮົາແມ່ນໄດ້ມີການລົງມືກໍ່ສ້າງແລ້ວ, ໂດຍເລີ່ມແຕ່ກິໂລແມັດ 00 ເປັນຕົ້ນມາ. ເຊັນສັນຍາເປັນທາງການແລ້ວເນາະ, ກໍຖືວ່າທາງປະທານບໍລິສັດ, ທາງກຸ່ມບໍລິສັດ ກໍຖືວ່າໄດ້ຈັດຕັ້ງການປະຕິບັດຫັ້ນແຫຼະເນາະ. ຈຸດທີ 1 ກໍຖືວ່າຢູ່ກິໂລ 00 ກໍຄືບ້ານທົ່ງຢູ່ປາກຊັນເນາະ, ແລ້ວກໍຈຸດທີ 2 ກໍຢູ່ທາງກິໂລແມັດທີ 22 ກໍຖືວ່າຈັດເປັນທີມງານນະເນາະ. ອັນນີ້ຖືວ່າຈຸດທີ 3 ຈຸດທີສາມກໍຄືກິໂລແມັດທີ 30 ຫາ 33 ຫາ 34, ກິໂລແມັດທີ 96 ຢູ່ວຽງທອງ, ທີ່ກິໂລແມັດ 106 ຫານ້ຳສົບຂີ້ສົບເຕີງພຸ້ນລະເນາະ. ທາງກຸ່ມບໍລິສັດກໍຖືວ່າໄດ້ເອົາກົນຈັກເຂົ້າສົມຄວນເຕີບເນາະ, ຖືວ່າລົງມືການກໍ່ສ້າງແລ້ວ ການທະລຸແລ້ວ ມັນກໍຖືວ່າໄປໄດ້ຫຼາຍເຕີບຫັ້ນແຫຼະເນາະ. ໄອ້ນ້ອງບຸກຄະລາກອນກໍມີຈິດໃຈທີ່ວ່າເປັນນ້ຳໜຶ່ງໃຈດຽວທີ່ວ່າພ້ອມລົງມືກໍ່ສ້າງຫັ້ນແຫຼະເນາະ. ທີ່ເຮົາໄດ້ເລີ່ມເຮັດມານີ້ກໍໜຶ່ງມາວຽກເຄລິງ, ສອງມາວຽກເປັນດິນຕັດດິນຖົມ, ຕີລາຄານີ້ກໍຈັກວ່າເກືອບ 20% ຂຶ້ນເມືອແລ້ວເດ້ເນາະ. ພ້ອມດຽວກັນນັ້ນ, ທ່ານ ຫຼຽງທອງ ວົງຫາຈັກ ຮອງຫົວໜ້າໂຄງການກໍ່ສ້າງທາງດ່ວນວຽງຈັນ-ຮ່າໂນ້ຍ ແຕ່ຊ່ວງໜຶ່ງ ແລະ ຊ່ວງສອງ ຍັງໃຫ້ສຳພາດວ່າ ປັດຈຸບັນເຫັນວ່າບໍລິສັດຜູ້ພັດທະນາແມ່ນໄດ້ມີຄວາມກະຕືລືລົ້ນໃນການຈັດຕັ້ງປະຕິບັດໂຄງການ, ໂດຍໄດ້ເລີ່ມນຳເອົາກົນຈັກເຂົ້າມາປະຈຳຢູ່ໃນແຕ່ລະຈຸດ ເພື່ອລົງມືກໍ່ສ້າງໃຫ້ສຳເລັດຕາມແຜນການທີ່ວາງໄວ້. ບໍລິສັດກໍໄດ້ເອົາໃຈໃສ່ຄົນ ກົນຈັກຈຳນວນຫຼາຍແຫຼະ ເຂົ້າມາເຮັດວຽກນີ້ກໍໄດ້ ກໍເຫັນວ່າບໍລິສັດມີຄວາມເອົາໃຈໃສ່ ກະຕືລືລົ້ນໃນການຈະລົງມືກໍ່ສ້າງໃຫ້ສຳເລັດເນາະ ຕາມແຜນ. ທາງຂ້າພະເຈົ້າໃນນາມຜູ້ຮັບຜິດຊອບວຽກນີ້ກໍເຫັນດີ ໄປຄຽງຄູ່ກັບວຽກງານການກໍ່ສ້າງ ແລ້ວກໍພ້ອມກັນນັ້ນກໍຕ້ອງໄດ້ເກັບກຳຜົນກະທົບ ແລ້ວກໍຈ່າຍຄ່າຊົດເຊີຍໄປພ້ອມໆກັນ. ອັນນີ້ກໍຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ ຫຼືວ່າອົງການຈັດຕັ້ງທີ່ກ່ຽວຂ້ອງຫັ້ນ ເອົາໃຈໃສ່ໃຫ້ຄຳຊີ້ນຳ ຫຼືວ່າປຸກລະດົມຊ່ວຍໄທເຮົາຕື່ມ ໃຫ້ທຸກຄົນນັ້ນແຫຼະມີສ່ວນຮ່ວມໃນການພັດທະນາບ້ານເມືອງ. ອັນນີ້ກໍແມ່ນເປັນໂຄງການໃຫຍ່ທີ່ໃຊ້ທຶນມະຫາສານ. ຖ້າວ່າໂຄງການນີ້ສຳເລັດກໍແມ່ນເປັນອັນບາດກ້າວໃໝ່ ເຮັດໃຫ້ແຂວງຂອງພວກເຮົາມີຄວາມຈະເລີນທາງດ້ານເສດຖະກິດ ແລະ ການເປັນຢູ່. ທາງກຸ່ມບໍລິສັດຜູ້ພັດທະນາພວກເຮົາ ແມ່ນມີແຜນຈະກໍ່ສ້າງໂຄງການດັ່ງກ່າວໃຫ້ສຳເລັດໃນ 4 ປີ ຄືປີ 2029 ໃຫ້ສຳເລັດຕາມຄວາມພ້ອມ ແລະ ວາງແຜນລົງມືສາມໜ້າວຽກໃຫຍ່ໄປພ້ອມກັນເຊັ່ນ ວຽກດິນ, ວຽກໂຄງສ້າງ ແມ່ນຈະເອົາກົນຈັກເຂົ້າທຸກໆ 10 ຫາ 20 ກິໂລ ຕະຫຼອດເສັ້ນທາງ, ສ່ວນວຽກຂົວ ແມ່ນຈະໄດ້ລົງມືທຸກໆຂົວໄປພ້ອມກັນ. ວຽກປູໜ້າທາງດ້ວຍເບຕົງ ແມ່ນພວກເຮົາຈະໄດ້ລົງມືຢູ່ເຂດທົ່ງພຽງ ຈຸດທີ່ວຽກດິນສຳເລັດແລ້ວ. ໃນການກໍ່ສ້າງຕົວຈິງ, ພວກເຮົາແມ່ນຈະໄດ້ກໍ່ສ້າງທາງເວັນທາງຄືນ, ໂດຍຈະນຳແຮງງານຕ່າງປະເທດມາຊ່ວຍ ເພື່ອໃຫ້ມີປະສິດທິພາບສູງ.